ສະບາຍດີທ່ານຜູ້ຊົມທີ່ເຄົາລົບ. ສຳນັກຂ່າວນິເຄອິເອເຊຍຂອງຍີ່ປຸ່ນໄດ້ລາຍງານວ່າ ຫວຽດນາມນັ້ນກຳລັງຢູ່ໃນເສັ້ນທາງທີ່ຈະແຊງໜ້າປະເທດໄທໃນດ້ານຂະໜາດເສດຖະກິດໃນໄວໆນີ້ ທ່ານຜູ້ຊົມ. ໂດຍຫວຽດນາມນັ້ນໄດ້ຮັບແຮງຍູ້ໜູນຈາກການຜັກດັນໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຂອງລັດຖະບານຫວຽດນາມ, ເຊິ່ງໄດ້ຕັ້ງເປົ້າການຈະເລີນເຕີບໂຕຂອງ GDP ທີ່ແທ້ຈິງໄວ້ຢູ່ທີ່ 8% ໃນປີ 2025 ແລະ ຈະສາມາດເຮັດໃຫ້ຈະເລີນເຕີບໂຕໄດ້ຫຼາຍກວ່າ 10% ໃນປີຕໍ່ໆໄປ. ໃນຂະນະທີ່ການຈະເລີນເຕີບໂຕທາງດ້ານເສດຖະກິດຂອງປະເທດໄທນັ້ນ ມີການຊະລໍໂຕ ຫຼືວ່າມີຄວາມຫຼ້າຊ້າຫຼາຍຂຶ້ນ. ເຫດຜົນກໍສືບເນື່ອງມາຈາກຄວາມບໍ່ແນ່ນອນທາງດ້ານການເມືອງພາຍໃນປະເທດ ແລະ ຄວາມຕຶງຄຽດກ່ຽວກັບບັນຫາຊາຍແດນລະຫວ່າງໄທກັບກຳປູເຈຍນັ້ນເອງ, ເຊິ່ງສົ່ງຜົນກະທົບຕໍ່ເສດຖະກິດ ແລະ ຕໍ່ການຈະເລີນເຕີບໂຕຂອງ GDP ໄທຢ່າງຫຼີກລ່ຽງບໍ່ໄດ້. OECD ໄດ້ຄາດການໄວ້ວ່າ GDP ທີ່ແທ້ຈິງຂອງປະເທດໄທທີ່ຈະຈະເລີນເຕີບໂຕໄດ້ນັ້ນ ມີພຽງແຕ່ 1.5% ເທົ່ານັ້ນໃນປີ 2026. ການຈະເລີນເຕີບໂຕແບບກ້າວກະໂດດຂອງ GDP ຫວຽດນາມນັ້ນ, ການປ່ຽນແປງນີ້ສ່ວນໃຫຍ່ແລ້ວກໍແມ່ນເກີດມາຈາກການພັດທະນາໂຄງສ້າງພື້ນຖານທົ່ວປະເທດຂອງຫວຽດນາມ, ໂດຍຄາດກັນວ່າການລົງທຶນລະດັບເມກະໂປຣເຈັກນັ້ນຈະເພີ່ມຂຶ້ນ 26% ໃນປີ 2026 ເຊິ່ງລວມເຖິງສະໜາມບິນແຫ່ງໃໝ່ທີ່ໃກ້ກັບນະຄອນໂຮຈິມິນ ແລະ ໂຄງການກໍ່ສ້າງໄຟຟ້າທີ່ໄດ້ຮັບການສະໜັບສະໜູນຈາກຈີນ, ເຊິ່ງຕອນນີ້ຍັງຢູ່ໃນລະຫວ່າງການກໍ່ສ້າງຢູ່, ທ່ານຜູ້ຊົມ. ນອກຈາກນັ້ນ, ຫວຽດນາມເອງກໍຍັງມີແຜນທີ່ຈະກໍ່ສ້າງເສັ້ນທາງລົດໄຟຄວາມໄວສູງ ແຕ່ນະຄອນຫຼວງຮ່າໂນ້ຍຫານະຄອນໂຮຈິມິນ, ມີໄລຍະທາງຫຼາຍກວ່າ 1,500 ກວ່າກິໂລແມັດ ແລະ ຈະຕ້ອງໃຊ້ເງິນລົງທຶນປະມານຢູ່ 67 ພັນລ້ານໂດລາສະຫະລັດ. ສິ່ງນີ້ຈະຊ່ວຍກະຕຸ້ນການຈະເລີນເຕີບໂຕຂອງ GDP ຫວຽດນາມໄດ້ເປັນຢ່າງດີ, ທ່ານຜູ້ຊົມ. ຕາມທັດສະນະຂອງນັກເສດຖະສາດ ແຄນ ແວນລຸກ ໄດ້ໃຫ້ທັດສະນະວ່າ ການລົງທຶນພຽງຢ່າງດຽວນີ້ອາດຈະຊ່ວຍກະຕຸ້ນການຈະເລີນເຕີບໂຕຂອງຫວຽດນາມໄດ້ເຖິງ 1.6% ເຊິ່ງອາດຈະເຮັດໃຫ້ຫວຽດນາມນັ້ນກາຍເປັນປະເທດທີ່ມີຂະໜາດເສດຖະກິດໃຫຍ່ເປັນອັນດັບສາມຂອງອາຊີຕາເວັນອອກສຽງໃຕ້, ຮອງຈາກປະເທດອິນໂດເນເຊຍໃນປີ 2027. ໃນທາງກົງກັນຂ້າມກັນ, ໄທກຳລັງປະເຊີນກັບໜີ້ຄົວເຮືອນຂຶ້ນໃນລະດັບສູງ, ເຊິ່ງຂັດຂວາງການບໍລິໂພກ ແລະ ການຟື້ນຕົວຂອງພາກການທ່ອງທ່ຽວທີ່ຫຼ້າຊ້າລົງ ຫຼືວ່າຊົບເຊົາລົງໃນປັດຈຸບັນນີ້. ໃນນັ້ນ, ພາກການຜະລິດກໍກຳລັງຖົດຖອຍລົງເຊັ່ນດຽວກັນ, ໂດຍຊູຊູກິ ມໍເຕີ ໄດ້ຢຸດຕິການຜະລິດລົດຍົນ ແລະ ຮອນດ້າ ມໍເຕີ ກໍກຳລັງລົດການຜະລິດລົງເຊັ່ນດຽວກັນ. ເຖິງແມ່ນວ່າຫວຽດນາມນັ້ນຈະຍັງຄົງປະເຊີນກັບຄວາມທ້າທາຍຈາກລະບົບການເມືອງການປົກຄອງທີ່ຫຍຸ້ງຍາກ ແລະ ໂຄງການທີ່ຢຸດສະງັກກໍຕາມ, ແຕ່ກົນລະຍຸດການລົງທຶນດ້ານບວກຂອງຫວຽດນາມນັ້ນ ກໍເຮັດໃຫ້ຫວຽດນາມນັ້ນມີໂອກາດແຊງໜ້າ GDP ຂອງປະເທດໄທ ແລະ ມີ GDP ຕໍ່ຫົວຄົນຫຼາຍກວ່າ 5,000 ໂດລາສະຫະລັດກໍເປັນໄປໄດ້, ທ່ານຜູ້ຊົມ. ອັນນັ້ນຄືການນຳສະເໜີຂ່າວຂອງສຳນັກຂ່າວນິເຄອິຂອງປະເທດຍີ່ປຸ່ນນັ້ນເອງ ທີ່ສະແດງທັດສະນະຕໍ່ການຂະຫຍາຍໂຕທາງດ້ານເສດຖະກິດຂອງປະເທດຫວຽດນາມນັ້ນເອງ, ທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆມານີ້ ພວກເຮົາກໍຈະເຫັນຫຼາຍໆດ້ານຂອງຫວຽດນາມນັ້ນມີການຈະເລີນເຕີບໂຕ ແລະ ກໍມີການປ່ຽນແປງໄປ ບໍ່ວ່າຈະເປັນການປ່ຽນແປງທາງດ້ານໂຄງສ້າງການເມືອງການປົກຄອງ, ເຊິ່ງຫວຽດນາມນັ້ນກໍໄດ້ປະຕິຮູບໂຄງສ້າງການເມືອງການປົກຄອງຈາກ 63 ແຂວງ ຍັງເຫຼືອ 34 ແຂວງ. ພ້ອມກັນນັ້ນກໍຍັງໄດ້ມີການປະຕິຮູບລະບົບການຄຸ້ມຄອງພະນັກງານລັດຖະກອນ, ເຮັດໃຫ້ຈຳນວນພະນັກງານລັດຖະກອນຂອງຫວຽດນາມໃນປັດຈຸບັນນີ້ມີຈຳນວນຫຼຸດລົງ ແລະ ອັດຕາເງິນເດືອນ ຫຼືວ່າຜົນຕອບແທນຂອງພະນັກງານລັດຖະກອນຫວຽດນາມນັ້ນກໍເພີ່ມສູງຂຶ້ນເປັນເງົາຕາມໂຕເຊັ່ນດຽວກັນ. ຂະນະດຽວກັນ, ຫວຽດນາມເອງກໍໄດ້ຫັນມາໃຫ້ຄວາມສົນໃຈ ແລະ ໃຫ້ຄວາມສຳຄັນໃນການສົ່ງເສີມ ຫຼືວ່າດຶງດູດເອົາການລົງທຶນຈາກຕ່າງປະເທດນັ້ນໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ຜົນຕາມມາກໍຄື ເຮັດໃຫ້ການພັດທະນາເສດຖະກິດສັງຄົມຂອງປະເທດຫວຽດນາມໃນເວລານີ້ນັ້ນ ມີການຈະເລີນເຕີບໂຕ ຫຼືວ່າຂະຫຍາຍໂຕແບບກ້າວກະໂດດນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ ປະເທດລາວຂອງພວກເຮົານັ້ນ ກໍຄວນຖອດຖອນເອົາບົດຮຽນທີ່ມັນເປັນຈຸດດີຂອງປະເທດຫວຽດນາມ ແລະ ປະເທດຈີນນັ້ນ ມານຳໃຊ້ ແລະ ປະຕິບັດໃນປະເທດລາວຂອງພວກເຮົາ ຫຼືວ່າມາໝູນໃຊ້ໃນປະເທດລາວຂອງພວກເຮົາໃຫ້ໄວທີ່ສຸດເທົ່າທີ່ຈະເປັນໄປໄດ້ນັ້ນເອງ, ທ່ານຜູ້ຊົມ. ສະບາຍດີ.